ສະບາຍດີ ມື້ນີ້ມາຣີວິວອີກ ເພີ່ມອີກລຸ້ນໜຶ່ງເນາະ ເປັນລຸ້ນຂອງ WE ເນາະ ເປັນກັອກ 34 ເນາະ. ໂຕນີ້ຮ້ານບໍ່ຄ່ອຍເອົາເຂົ້າໜ້ອຍໜຶ່ງ ເພາະຄົນນິຍົມໜ້ອຍ ແຕ່ບອກເລີຍວ່າເທ່. ດຽວມາເບິ່ງກັນ ນີ້ຄູ່ມືການໃຊ້ງານ ເປັນປືນໄຕ້ຫວັນເລີຍເນາະລຸ້ນນີ້. ເປີດມາມີກິບຫຼັງໃຫ້ສອງເຄື່ອງເສີມ. ກິບຫຼັງນີ້ບໍ່ແນະນຳກໍໄດ້ເນາະ ເພາະວ່າວິທີໃສ່ກໍບໍ່ຍາກປານໃດ. ສຳຄັນຄືປືນ ໜຶ່ງປືນ ໜຶ່ງແມັກກາຊີນ. ໂອເຄ ບອກວ່າໂຕລຸ້ນນີ້ມັນ ບອກເລີຍວ່າງາມ. ເບິ່ງລາຍລະອຽດກັນເນາະ ມັນກະຄ້າຍຄືປືນກັອກທົ່ວໆໄປເນາະ 17 18 ແຕ່ໂຕນີ້ຊິແມັກກິ້ງມາໂມເດວໄຕ້ຫວັນເນາະ. KWE ເປັນບໍລິສັດເຂົາ. ອັນນີ້ຊິເປັນເຈນ 4 ເນາະ. ວິທີແຍກເຈນ 4 ກັບເຈນ 3 ກໍງ່າຍໆເນາະ ເບິ່ງນີ້ເລີຍ. ເຈນ 4 ມັນຊິເປັນສີ່ຫຼ່ຽມເນາະບ່ອນນີ້ ແຕ່ຖ້າເປັນເຈນ 3 ມັນຊິເປັນຄືເມັດຊາຍເນາະ ເປັນຫຍາບໆຄືຊາຍໂຕນີ້ເນາະ. ເຈນ 3 ມັນຈະຄ້າຍໆໂຕນີ້ ແຕ່ເຈນ 4 ເປັນແບບນີ້. ແມັກກິ້ງເດ ເຈນ 4 ມາໃຫ້ເລີຍ ໄຕ້ຫວັນ 34 ເນາະ ລຸ້ນນີ້ກັອກ 34. ໂອເຄ ເທິງເຈາະພອດມາໃຫ້ຢ່າງງາມເລີຍ. ເປົ້າເລັງແຕ້ມສີຂາວມາໃຫ້ ໜ້າຫຼັງເລີຍເນາະ ແຕ້ມສີຂາວມາໃຫ້. ແມັກກາຊີນຄືທຸກລຸ້ນທົ່ວໆໄປເນາະ. ດຽວຊິມາລອງຄວາມແຮງໃຫ້ເບິ່ງ ເພາະລຸ້ນນີ້ເຮົາກໍເວົ້າຫຼາຍຫຍັງບໍ່ໄດ້ ເພາະວ່າມັນຄ້າຍຄືທຸກລຸ້ນອື່ນເນາະ. ມື້ນີ້ທາງຮ້ານຊິໃຊ້ໂຫຼດເດີເນາະ ວິທີເຕີມ ກໍໃສ່ເລີຍເນາະ. ໂຕນີ້ມັນຊິໄດ້ປະມານ 24 25 ນັດ ເພາະມັນລຽນສະຫຼັບໄປມາເນາະ. ຕົກ ເຕັມ ມື້ນີ້ມາຫຼິ້ນແກັດ ແກັດໄລ່ຟາງກັນເນາະ. ເອົາເຕັມໆເລີຍເນາະ. ເບິ່ງຄວາມແຮງເທົ່າໃດ. ຖ້າບອກເລີຍວ່າຄວາມແຮງຊິໂດດເນາະ ເພາະມັນ ທໍ່ຍິງຂອງມັນນະ ມັນຊິຍາວກວ່າທຸກປືນກັອກ 17 18 19 ເນາະ. ຖ້າທໍ່ປືນແຮງຍາວເນາະ ລຳກ້ອງຫັ້ນນະ ແຮງຍາວ ມັນຊິແຮງຂຶ້ນເພີ່ມອີກເນາະ. ດຽວມາເບິ່ງກັນເນາະ. ໂອເຄ ເປີດມັນເນາະ. ເຮີ້ຍ ເຮີ້ຍ 367 ບອກເລີຍວ່າໂຄດແຮງ. 378 378 79 ຊິໂດດຂຶ້ນ. ໂອ້ໂຫ ຂະໜາດໂຟມແຂງໄດ້ນີ້ຍັງທະລຸ. 382 370 ບອກເລີຍວ່າແຮງເວີໂຕນີ້ ຊິສ່ຳກັບປືນຍາວລະ. ໂອເຄ ເທົ່ານີ້ເນາະ. ເທົ່ານີ້ກໍຮູ້ລະ ກັອກ 34 ວ່າແຮງເທົ່າໃດ. ໃຜສົນໃຈແຄປໜ້າຈໍສົ່ງມາທາງຮ້ານເລີຍເນາະ. ໂອເຄ ສົນໃຈແຄປໜ້າຈໍສົ່ງມາທາງຮ້ານ ຕາມທີ່ຢູ່ນີ້ເລີຍ ບີບີກັນລາວ ວັອດແອັບ ເຟສ ລາຍ ສົນໃຈທັກມາໄດ້. ຂໍຂອບໃຈ ເທົ່ານີ້ແຫຼະ ບາຍ.